ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ ທາງຝັ່ງໄທຝັ່ງລາວພີ່ນ້ອງເອີຍ. ກຳລັງຊິຂຶ້ນມາແຕ່ໂລກາພີ່ນ້ອງເອີຍ ກະຊິເມືອແລ້ວບັດນີ້. ໂອ້ຍ ເມື່ອຍຫຼາຍພີ່ນ້ອງ ເຮັດໄຮ່ເຮັດນານີ້ເນາະ ເມື່ອຍອີ່ຫຼີເນາະ. ມີຫຼາຍຄົນແນະນຳວ່າ ໂອ້ຍ ເປັນຫຍັງຄືບໍ່ຫວ່ານ ຄືບໍ່ຢອດຄືຄົນອື່ນເຂົາເຈົ້າ ບ່າວກອງ ເພິ່ນວ່າເນາະ. ບ່າວກອງໄປເຫັນຄອມເມັນ ຄອມເມັນໜຶ່ງ ແລ້ວກະມີຜູ້ຫຼັກຜູ້ໃຫຍ່ຫຼາຍໆຄົນໃນບ້ານໃນເມືອງເວົ້າຕໍ່ໆກັນມາເນາະ. ເພິ່ນເວົ້າສູ່ຟັງ ເພິ່ນວ່ານາຫວ່ານນາຢອດ ບໍ່ສູ້ນາດຳເນາະ. ນາດຳເຂົາເຈົ້າວ່າໄດ້ເມັດໄດ້ໜ່ວຍ ໄດ້ໝາກໄດ້ໜ່ວຍດີ ເມັດມັນເຕັມໝາກເຕັມໜ່ວຍດີ ເພິ່ນວ່າເນາະ. ແລ້ວກະເຫັນຄອມເມັນ ຄອມເມັນໜຶ່ງເນາະ ຄືຊິຜູ້ຫຼັກຜູ້ໃຫຍ່ເພິ່ນຄອມເມັນເຂົ້າມາເນາະ ເພິ່ນວ່າ ໂອ້ຍ ເນາະ ນາຫວ່ານເນາະ ນາຫວ່ານ 10 ທົ່ງເນາະ ກະບໍ່ສູ້ນາດຳທົ່ງດຽວເນາະ. ອັນນີ້ບ່າວກອງເວົ້າວ່າແມ່ນຄວາມເພິ່ນເລີຍເນາະ ຄືເພິ່ນໃຫ້ຄວາມຄິດເຫັນແບບນີ້ ເພາະວ່າຜູ້ຫຼັກຜູ້ໃຫຍ່ຢູ່ໃນບ້ານເພິ່ນກໍເວົ້າຈັ່ງຊີ້ແຫຼະພີ່ນ້ອງເອີຍ ເພິ່ນກໍເວົ້າຄືກັນເບິດເນາະ. ເພາະວ່າຍັງບໍ່ເປັນຄວາມນິຍົມ ເພາະວ່າການທີ່ຄົນທີ່ເຂົາເຈົ້າຫວ່ານ ຄົນທີ່ເຂົາເຈົ້າຢອດ ເຂົາເຈົ້າບໍ່ຄ່ອຍມີເວລາເນາະ ເວລາເຂົາເຈົ້າບໍ່ຄ່ອຍມີ ຫຼືວ່າເຂົາເຈົ້າເຮັດນາຫຼາຍທົ່ງ ຄືບ່າວກອງໄປເຮັດໃຫ້ເພິ່ນນັ້ນແຫຼະ ຄືໄປຄາດໄປໄຖໃຫ້ເພິ່ນນະ ຄືເພິ່ນມີນາຫຼາຍທົ່ງເນາະ ເພິ່ນເຮັດບໍ່ທັນ ເພິ່ນກໍເລີຍຢອດເອົາເນາະພີ່ນ້ອງເນາະ. ກໍເປັນທາງເລືອກອີກທາງເລືອກໜຶ່ງສຳລັບຄົນບໍ່ມີເວລາເນາະ ແລ້ວກໍຢາກລົດຕົ້ນທຶນຕ່າງໆນານາ ທັງເງິນທັງຄຳເນາະພີ່ນ້ອງ ນ້ຳມູກນ້ຳມັນຕ່າງໆນານາເນາະ ແລ້ວກໍເອົາໄປລົງທຶນທີ່ນາທີ່ມັນໄດ້ໝາກໄດ້ໜ່ວຍ ກໍຄືດຳເອົານີ້ແຫຼະພີ່ນ້ອງເນາະ. ຄືແນວນີ້ເນາະ ນາພໍ່ເຖົ້າບ່າວກອງນີ້ກະບໍ່ຫຼາຍປານໃດ ແຕ່ວ່າໄດ້ 100 ກວ່າກະສອບນະ ຄືນາດຳເນາະ ແລ້ວກໍບໍ່ໄດ້ໃສ່ປຸ໋ຍອີກເນາະ ກໍຄືມັນໄດ້ໝາກໄດ້ໜ່ວຍດີເດ້ພີ່ນ້ອງເອີຍ. ກໍຄືເພິ່ນເຮັດເພິ່ນມາແຕ່ກີ້ເນາະ ກໍເພິ່ນບໍ່ໄດ້ໃສ່ປອກໃສ່ປຸ໋ຍ ເພິ່ນໄດ້ໝາກໄດ້ໜ່ວຍຂະໜາດນີ້ເນາະ. ແຕ່ວ່າເຮົາໄປຫວ່ານໄປຫຍັງມາກໍບໍ່ໄດ້ວ່າຄົນທີ່ເພິ່ນເຮັດເພິ່ນຫວ່ານເພິ່ນຢອດດອກເນາະ ກໍຄືເພິ່ນເຮັດເພິ່ນຫວ່ານເພິ່ນຢອດ ເພິ່ນກໍມີງົບຫຼາຍເນາະ ໃສ່ປອກໃສ່ປຸ໋ຍບຳລຸງຕ່າງໆນານາ. ອັນນີ້ເຮົາດຳເນາະ ເຮົາກໍໄດ້ເບິ່ງໄດ້ແຍງປະມານນີ້ນະພີ່ນ້ອງ. ເຮົາກໍບໍ່ໄດ້ໃສ່ປອກໃສ່ປຸ໋ຍ ແລ້ວຜົນຜະລິດມັນກໍຄືວ່າພໍໄດ້ຢູ່ໄດ້ກິນຢູ່ຫັ້ນນະ ບໍ່ໄດ້ລົງທຶນຫຼາຍ ລົງທຶນແຕ່ຕອນແລກກໍຊື່ນີ້ ຊື້ນ້ຳມູກນ້ຳມັນ ຊື້ແນວຢູ່ແນວກິນມາໃຫ້ຍາດພີ່ນ້ອງຢູ່ກິນນຳກັນ ເຮັດຢູ່ເຮັດກິນນຳກັນນະ ປະມານນີ້ ມັນບໍ່ໄດ້ຫຼາຍອີ່ຫຍັງນັກໜາເນາະ. ແຕ່ຄືຊິໃຫ້ເລືອກວ່າຫວ່ານບໍ່ ກະຍັງບໍ່ທັນຕັດສິນເນາະພີ່ນ້ອງເນາະ. ກໍຄືວ່າຖ້າວ່າປີໜ້າປີຮື ເຮົາມີທາງເລືອກອື່ນເນາະ ຊິໄປເຮັດເນາະ ກໍຄືຖ້າວ່າມີວຽກມີງານເຮັດແບບໝັ້ນຄົງ ແຕ່ວ່ານາເຮົາເປັນທາງເລືອກ ທາງເລືອກໜຶ່ງທີ່ແບບເຮົາຕ້ອງເຮັດ ຕ້ອງຫາທາງນີ້ນະ ຄືເຮັດນານີ້ ຄັນວ່າເຮັດພໍຢູ່ພໍກິນຊື່ ໃຫ້ຄົນອື່ນເຮັດກໍໄດ້ເນາະພີ່ນ້ອງເນາະ. ຫຼືວ່າເຮົາບໍ່ມີເວລາຫຼາຍກໍຢອດ ຫຼືຫວ່ານເນາະ ກໍຄືບ້ານບ່າວກອງກໍຫວ່ານເອົາເນາະ ຫວ່ານໃຫ້ແມ່ບ່າວກອງ ບ່າວກອງຫວ່ານເອົາໂຕນັ້ນເນາະ. ແຕ່ມາທາງນີ້ບ້ານພໍ່ເຖົ້ານ້ຳດີ ລຸ່ມນ້ຳດີ ກໍເລີຍນີ້ແຫຼະ ກໍຄືດຳເອົາເນາະພີ່ນ້ອງເນາະ. ກໍຄືບໍ່ໄດ້ຍາກປານໃດດອກ ດຳກໍໄດ້ ແຕ່ວ່າມັນກໍໃຊ້ເວລາ ກະຫຼົກ ຖອນກ້າຕ່າງໆນານາ ດຳ ໄຖ ຄາດຕ່າງໆເນາະ ໃສ່ລາຍລະອຽດ ເພາະວ່າເຮັດຂອງໂຕເອງ ແລ້ວກະມັນໄດ້ໝາກໄດ້ໜ່ວຍດີຄືກັນ ທີ່ເຂົາເຈົ້າພາກັນເຮັດແບບນີ້ເນາະພີ່ນ້ອງເນາະ. ເພາະວ່າແຕ່ລະປີພໍ່ເຖົ້າກໍໄດ້ເງິນໃນນີ້ແຫຼະ 20-30 ລ້ານກີບກໍໄດ້ ພໍໄດ້ໃຊ້ແຕ່ລະປີ ຄົບຮອບປີກໍໝູນວຽນນີ້ແຫຼະ ນີ້ເນາະ. ແລ້ວກໍເຮັດພວກປູກມັນປູກຫຍັງເສີມໄປນະ ມັນກໍບໍ່ໄດ້ຫຼາຍຂະໜາດນັ້ນ ພໍໄດ້ເກັບໄດ້ຫຍັງເນາະພີ່ນ້ອງ ພໍໄດ້ໃຊ້ກຸ້ມປີເຂົາເຈົ້າກໍໄດ້. ກໍຖ້າເງິນນຳລູກນຳຫຼານທີ່ໄປເຮັດວຽກເຮັດງານນະ ແຕ່ວ່າຜູ້ເຖົ້າເນາະ ອັນນີ້ແຫຼະພີ່ນ້ອງເອີຍ ບ້ານເຮົາເນາະ ມັນກໍບໍ່ໄດ້ຫຍັງຫຼາຍດອກ. ນີ້ຄືກ້າຄືມຸງເຂົາເຈົ້ານີ້ແຫຼະນີ້ ພຸ້ນແຫຼະ ນາກໍບໍ່ໄດ້ໄຖຫົດເດ້ພີ່ນ້ອງເອີຍ ນີ້ໄຖດຳໂລດ ມັນລະບໍ່ໄດ້ເສຍເວລາຫຼາຍເນາະ ມີແຕ່ຮັບຢ່າງດຽວເນາະ. ຖ້າວ່າເຂົາເຈົ້າບຳລຸງກວ່ານີ້ອີກເນາະ ອາດຊິໄດ້ຜົນຜະລິດມາກກວ່ານີ້ເນາະພີ່ນ້ອງເນາະ. ຈາກໄດ້ 100 ກວ່າກະສອບ ກໍຊິເກືອບ 200 ພຸ້ນກໍມີເດ້ ເພາະວ່າໝາກໜ່ວຍ ເພາະວ່ານີ້ຄືມີແຕ່ເຂົ້າທີ່ພໍ່ເຖົ້າໃຊ້ນີ້ ກໍຄືມີແຕ່ເຂົ້າທີ່ເປັນລາຄາເລີຍເນາະ ເຂົ້າມິດໃຫຍ່ເພິ່ນເອີ້ນເນາະ ເພາະວ່າໝື່ນລະແສນກວ່າກີບເນາະ ພີ່ນ້ອງເນາະ ໝື່ນລະແສນກວ່າກີບເນາະ ເນາະ. ຖ້າວ່າຮອດລະດູການເກັບກ່ຽວ ເຂົາເຈົ້າຊິມາເອົາລົດມາຖ້າຊື້ເລີຍ. ບາງຄົນກະມີເງິນກະຊື້ເຂົ້າກ່ຽວໄວ້ ແຕ່ວ່າຄົນບໍ່ມີເງິນກະເຮັດຖູໄຖໄປເນາະ ຂາຍເຂົ້າກ່ຽວເພື່ອບຳລຸງ ເພື່ອຊິເອົາເງິນອັນຕົວຢືມຂາຍເຂົ້າກ່ຽວໄປນະພີ່ນ້ອງ ເອົາມາເຮັດນາປີນີ້ ບາງຄົນນະ ຫຼືວ່າເອົາເງິນໄປຕໍ່ຖອກຕໍ່ທຶນ ເຮັດແນວອື່ນກໍມີເນາະພີ່ນ້ອງເນາະ ກໍບໍ່ວ່າເຂົາເຈົ້າເນາະ. ອັນນີ້ກໍໄດ້ເປັນທາງເລືອກຂອງຄົນແຕ່ລະຄົນເນາະພີ່ນ້ອງ. ແຕ່ວ່າບາງຄົນຫວ່ານກໍຫຼາຍຄືກັນເນາະ ປີນີ້ກໍເຫັນສາມສີ່ທົ່ງເນາະ ແຕ່ວ່າບ່າວກ້ອງກໍບໍ່ທັນໄປເລາະໄປລອງໃຫ້ພີ່ນ້ອງໄດ້ເບິ່ງດອກ ແຕ່ຢາກເຫັນຊ່ວງມັນເປັນອັນນັ້ນພຸ້ນນະ ຊ່ວງມັນເປັນໝາກເປັນໜ່ວຍ ຈັ່ງໄປຖ່າຍໃຫ້ພີ່ນ້ອງເບິ່ງປຽບທຽບກັນເນາະ ວ່າເຂົ້າຫວ່ານ ເຂົ້າຢອດ ເຂົ້າດຳເນາະ ວ່າມັນຊິໄດ້ໜ້ອຍໄດ້ຫຼາຍ ທຽບກັນເລີຍວ່າມັນເປັນຈັ່ງໃດເນາະ. ແຕ່ວ່າຫຼາຍໆຄົນເນາະ ຄືຜູ້ໃຫຍ່ເຂົາເຈົ້າເວົ້າ ເຂົ້າດຳນີ້ໄດ້ 100% ຢູ່ແລ້ວເນາະ. ຖ້າວ່າເຂົ້າຫວ່ານເຂົ້າຫຍັງ ມັນກໍເປັນອັນທີ່ເຂົາເຈົ້າບໍ່ມີເວລາ ຄືເຂົາເຈົ້າທົດເວລາເນາະ ໃຊ້ເວລາໜ້ອຍລົງເນາະພີ່ນ້ອງເນາະ. ກະເອົາເວລາໄປເຮັດແນວອື່ນ ບາງຄົນກໍວ່ານະ ແຕ່ວ່າຄົນມີເວລາເນາະ ກໍເຮັດເອົາໂຕນີ້ແຫຼະພີ່ນ້ອງເອີຍ. ມັນກໍບໍ່ໄດ້ອີ່ຫຍັງຫຼາຍດອກ ແຕ່ວ່າມັນກໍເມື່ອຍຈັກໜ່ອຍເນາະ ເມື່ອຍຈັກໜ່ອຍກັບເຮັດຂອງເຈົ້າຂອງນີ້ແຫຼະ ເຮັດໄປເລື້ອຍໆເນາະ ບໍ່ໄດ້ຄິດວ່າມັນຊິແລ້ວຕອນນີ້ດອກ ແຕ່ເຮົາເຮັດໄປເລື້ອຍໆ ເຮັດໄປຊາມພຸ້ນແຫຼະ ຊາມມັນແລ້ວຕອນໃດກໍເອົາຕອນນັ້ນແຫຼະເນາະ. ເພາະວ່າໃຄແນ່ ແຕ່ວ່າເຂົາເຈົ້າຊ່ອຍເຫຼືອກັນທາງນີ້ເນາະ ຄືຍາດພີ່ນ້ອງຕ່າງໆ ເຂົາເຈົ້າບໍ່ໄດ້ຫວັງວ່າຕ້ອງເອົາເງິນຈ້າງນັ້ນນີ້ເນາະ ກໍຄືຮອດມື້ດຳໄປບອກໄປເລົ່າກັນເນາະ ເຂົາເຈົ້າກໍມາດຳຊ່ອຍກັນ ມາດຳຊ່ອຍກັນ ແລ້ວຮອດມື້ເຂົາຄົນທີ່ມາຊ່ອຍເຮົາ ເຮົາກໍໄປຊ່ອຍເຂົາເຈົ້າ ຕອບແທນກັນແບບນີ້ພີ່ນ້ອງ ແລກປ່ຽນກັນເນາະ ກໍຄືວ່າໂອເຄໄດ໋ ບ່າວກ້ອງວ່າເນາະ. ຄືວ່າບ້ານເພິ່ນຍັງບໍ່ໄດ້ເອົາເງິນມາຕັດສິນສະຖານະກັນດອກ ຄືວ່າໃຜມີບໍ່ມີກໍຊ່ອຍເຫຼືອກັນປົກກະຕິເນາະ ແຕ່ວ່າເຮົາກໍຕ້ອງຫາຢູ່ຫາກິນໃຫ້ເພິ່ນ ເວລາເພິ່ນມາຊ່ອຍເຮົາເນາະ ຈັ່ງຊີ້ແຫຼະພີ່ນ້ອງ. ນ້ຳໃນ ນ້ຳຢອກ ນ້ຳເຢັນ ແນວຢູ່ແນວກິນ ຫາໃຫ້ຄົບຖ້ວນ ເພາະວ່າເຂົາເຈົ້າກໍເຮັດຊ່ຳເຮັດງານນັ້ນແຫຼະພີ່ນ້ອງ ເຂົ້າລົງນາກໍ 8 ໂມງປະມານນັ້ນແຫຼະ 8 ໂມງເນາະ 8 ໂມງ ເລີກຂຶ້ນມາກໍປະມານ 11 ໂມງ 11 ໂມງເຄິ່ງ ປະມານນີ້ແຫຼະ ເລດໄປໄດ້ກໍ 11 ໂມງເຄິ່ງເທົ່ານັ້ນເນາະ ຖ້າວ່າເຮັດອີ່ຫຼີກໍໄດ້ເນາະ. ຖ້າວ່າລົງກໍບ່າຍ 2 ເນາະ ຂຶ້ນກໍ 5 ໂມງຍາມມື້ແລງນະພີ່ນ້ອງ ຕາມເວລາ. ເຮົາໄປຊ່ອຍເພິ່ນ ເພິ່ນກໍເຮັດແນວນັ້ນກັບເຮົາຄືກັນ ໄດ້ຢູ່ແນວກິນ ກະມີແຕ່ຕອນທ່ຽງເທົ່ານັ້ນແຫຼະພີ່ນ້ອງເອີຍ ຫາແນວຢູ່ແນວກິນ. ຖ້າວ່າຈ້າງກັນເນາະ ຖ້າວ່າຄົນເຂົາຈະເອົາບ້ານອື່ນມາດຳນີ້ ຄືມີລົດໃຫຍ່ໄປແກ່ເຂົາມາເນາະ ໄປຂົນເຂົາເຈົ້າມາຈາກບ້ານອື່ນ ຄົນທີ່ເຂົາເຈົ້າບໍ່ໄດ້ເຮັດໄຮ່ເຮັດນານະ ເຊັ່ນ ບ້ານທີ່ຢູ່ໃນຕິດເຂົາ ເຂົາເຮັດໄຮ່ເຮັດສວນບໍ່ມີນານະ ສ່ວນມາກຊິເປັນເຮັດໄຮ່ຢູ່ໃນພູໃນຜານະ ນາມັນບໍ່ຄ່ອຍມີ ຄັນມີກໍເປັນນາໄຮ່ ດຳເຂົ້າໃນໄຮ່ ດຳເຂົ້າສັກທີ່ບ່າວກ້ອງເຄີຍໄປຖ່າຍແຕ່ກີ້ໃຫ້ພີ່ນ້ອງໄດ້ເບິ່ງໃນຊ່ວງປະມານເກືອບທິດໜຶ່ງລະມັ້ງເນາະ ຊ່ວງບ່າວກ້ອງໄປຫາໜໍ່ໄມ້ທິດກວ່າແຫຼະພີ່ນ້ອງເອີຍ ຊ່ວງນັ້ນເນາະ ກໍຊິປະມານແບບນັ້ນແຫຼະພີ່ນ້ອງ ດຳເຂົ້າໄຮ່ເນາະ. ແຕ່ວ່າຝົນກໍບໍ່ຄ່ອຍໄດ້ຕົກລົງມາປານໃດດອກຊ່ວງນີ້ນະ ຄົນກໍຊິເລີ່ມຢຸດກ່ອນເນາະ ຄືບ່າວກ້ອງກໍຊິໄດ້ຢຸດກ່ອນດຳນາກໍໄດ້ເນາະ ດຳອີກສາມມື້ຊິໄດ້ຢຸດ ຖ້າຝົນບໍ່ຕົກນະ ມັນບໍ່ມີນ້ຳເລີຍເນາະ ຖ້າວ່າມັນມີນ້ຳ ໂອ້ ໂອເຄເລີຍແຫຼະເນາະ ກໍຊິໄດ້ດຳຍາວໆ ປະມານທິດໜຶ່ງ ທິດກວ່າກໍເກືອບແລ້ວ ເພາະວ່າດຳເອງ ເຮັດເອງເບິດຊຸຢ່າງຊຸແນວ ບໍ່ໄດ້ຈ້າງເນາະ ເພາະວ່າຄັນຈ້າງກໍຈັກຊິຈ້າງໃຜ ມັນບໍ່ມີເນາະ ແຕ່ລະຄົນກໍເຂົາເຈົ້າເຮັດຂອງຕົວເອງເບິດເນາະ ໄປເຮັດດຳໄຮ່ດຳນາຕົວເອງ ຜູ້ໃດກໍເອົາກຸ່ມເຈົ້າຂອງສາກ່ອນເນາະ ຖ້າວ່າຈ້າງກໍຕ້ອງຈ້າງເລດສູງເນາະ ເພາະວ່າຊິໄປດຶງ ບາງຄົນເຂົາບໍ່ມີເງິນ ເຂົາຈະມາເອົາແຮງ ເອົາເງິນສາກ່ອນເນາະ ມາເອົາເງິນໄປເຮັດຢູ່ເຮັດກິນ ເອົາໄປຊື້ຢູ່ຊື້ກິນຍາມດຳນາຕົວເອງນະພີ່ນ້ອງ ປະມານນີ້. ແຕ່ວ່າຕ້ອງລາຄາສູງຈັກໜ່ອຍ ບາງຄົນເຂົາຈ້າງ 150,000 ແມ່ນບໍ່ ເຮົາກໍຈ້າງຈັກ 180,000 ເນາະ 180,000 200,000 ປະມານນັ້ນ. ແຕ່ວ່າສູງສຸດກໍ 150,000 ນັ້ນແຫຼະພີ່ນ້ອງ ປີນີ້ນະ ທີ່ເຂົາເຈົ້າຈ້າງກັນ. ນີ້ກໍເປັນນາຢອດເດີພີ່ນ້ອງ ນາຢອດ ເຂົາເຈົ້າເອົາລົດຢອດລົດປັ່ນເອົາເລີຍເນາະ. ແຕ່ວ່າເຂົາເຈົ້າກໍຍັງດຳນຳຢູ່ເນາະ. ໂອ້ຍ ເນາະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ຝາກຕິດຕາມ ກົດໄລ ກົດຄອມເມັນໃຫ້ບ່າວກ້ອງນຳແດ່ເດີ. ບັນຍາກາດຍາມມື້ແລງພີ່ນ້ອງ ຍ່າງເຂົ້າມາກໍເປັນເມື່ອຍໆຈັກໜ້ອຍດອກ ເພາະວ່າຫຼົກກ້າດຳນາ. ໂອ້ຍ ປວດແອວຫຼາຍ ຊື້ຢາແກ້ປວດມານັອກໄວ້ແລ້ວພີ່ນ້ອງເອີຍ ບໍ່ໄຫວແຮງ. ເອົາ ໂອເຄພີ່ນ້ອງ ພໍ້ກັນມື້ອື່ນເດີ.